ເຮໂລ ສະບາຍດີທຸກຄົນ, ຄລິບວິດີໂອນີ້ເຂົາຈະມາເຮັດໜຶ້ງປາດຸກໃສ່ປາແດກ. ເຂົາກໍມາຊາວໃບຂີ້ຫູ ແລ້ວກໍຕຳບັກເຫັດ ແລ້ວກໍຕຳຫົວສີໄຄ ໝາກແຂ້ງໃສ່ກັນ ແລ້ວກໍມາຊາວໃສ່ກັນ. ຊາວເຄື່ອງປຸງແລ້ວ ມີໂຕເຮົາກໍມາຫໍ່ໃສ່ໃບຕອງເລີຍເນາະ. ແລ້ວເຂົາກໍຕັດພາບມາຕອນໜຶ້ງປາດຸກເລີຍເນາະ, ເຂົາກໍເອົາມາໜຶ້ງໃສ່ເຕົາແກັສເລີຍ. ເອົາຝາໝໍ້ປິດໄວ້ ແລ້ວເຂົາມາກິນເຂົ້າໜົມ ງຳ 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 ງຳ. ແລ້ວນ້ອງເຂົາກໍມາກິນອ່າງໂຊຈັກໜ້ອຍໜຶ່ງ ງຳ ງຳ ງຳ. ແລ້ວເຂົາກໍກິນນ້ຳເຢັນໆໃສ່. ແມ່ ນີ້ຄືກູຕົວຈິງ ບໍ່ຄືກັນສັກອີຫ່ານີ້ນະ. ແລ້ວເຂົາກໍຕັດພາບມາຕອນເຊົ້າ ແມ່ເຂົາກໍມາຍ້ອງຢານາງ ຊິເຮັດອັນແກງໜໍ່ໄມ້ກິນສຸມກັນມື້ສວຍ. ແລ້ວກໍເອົາໝໍ້ຢານາງມາຂ້າ. ແລ້ວແມ່ເຂົາກໍເອົາໜໍ່ໄມ້ມາລ້າງ ແລ້ວເຂົາກໍມາປອກມາອຶໄວ້ ເອົາໃສ່ໜໍ່ໄມ້ ແລ້ວແມ່ເຂົາກໍມາຕຳເຂົ້າເບືອໄວ້ເລີຍ. ແລ້ວເຂົາກໍມາເດັດຜັກ ແລ້ວກໍມາເບິ່ງແມ່ເຂົາຕຳເຂົ້າເບືອອີກ. ແລ້ວເຂົາກໍມາເກັບຍອດຜັກຢູ່ສວນເນາະ, ຍອດຜັກມັນບໍ່ພໍ ເຂົາກໍເລີຍມາເກັບເອົາຢູ່ສວນເລີຍ. ເອົາຕອງລົງໝໍ້ໄປຕົ້ມເລີຍ. ແລ້ວເຂົາກໍເອົາເຂົ້າເບືອໄປໃສ່ແກງໜໍ່ໄມ້ເລີຍເນາະ. ແລ້ວເຂົາກໍມາຄົນໃຫ້ເຂົ້າກັນ ແລ້ວເຂົາກໍເອົາຜັກໃສ່ເລີຍ ແລ້ວເຂົາກໍມາຄົນໆ.